ດ້ໄປແລ້ວໝູນະ ສີ່ໂຕ. ໄປລົງໃຫ້ເອົາເງິນໃຫ້ເຂົາໄປຊື້ ແລ່ນໄປຊື້ຫົວອາຫານໃຫ້ມັນກິນເດີນທາງໄປ ໄປຊື້ເອົາໄວ້. ດຽວລາວຊິແວ່ຊື້ເອົາດອກ. ດຽວໄປຊື້ແລ້ວ ຊື້ແລ້ວ. ສີ່ໂຕ. ນີ້ນະ ບັກຫ່ານີ້ນະ ເປັນຕາຊັງອັນນັ້ນ. ເອີ ນັ້ນແຫຼະ ສາມສີນີ້ນະ. ມາຮອດບ້ານແລ້ວ ລົງໝູປ່າ ພັນປະສົມກັບໝູອີດ ໝູບ້ານເນາະ. ພໍ່ພັນແມ່ພັນມັນໂຕໜຶ່ງປະມານເກືອບ 70 ກິໂລເນາະ. ປົກກະຕິແລ້ວໂຕມັນຈະຍາວກ່ອນໝູດຳທົ່ວໄປ ເວລາເຮົາປະສົມພັນກັບໝູບ້ານ ພໍ່ໝູປ່າ ແມ່ໝູບ້ານ ທີ່ເຂົາເຈົ້າໄດ້ມາປະສົມພັນກັນອອກມາຈະເປັນຂະໜາດແບບນີ້ ກໍຈະເປັນສີ່ໂຕທີ່ເຂົ້າມາທີ່ຟາມ. ແລກໆ ເຮົາຕ້ອງເລັ່ງໃຫ້ມັນກິນຫົວອາຫານກ່ອນ ເພາະວ່າໝູປະເພດນີ້ມັນຈະແພ້ງ່າຍ ແລະ ຕາຍງ່າຍນະ. ສະນັ້ນເຮົາຈຶ່ງໄດ້ເລືອກຫົວອາຫານໃຫ້ມັນກິນ ໃຫ້ມັນເອົາໃຫຍ່ ໃຫ້ມັນແຂງແຮງກ່ອນ ແລ້ວຈະຄ່ອຍປັບເລື່ອງອາຫານມັນໄປ. ຍັງຕື່ນຄອກຢູ່. ອັນນີ້ເປັນພິເສດໄດ້ມາຈາກແຂວງວຽງຈັນ ນີ້ເອົາມາກັບເພິ່ນ ເລືອກໄດ້ໂຕສາມສີ ໂຕສາມສີໄດ້ສາມໂຕ ແລະ ທີ່ເຫຼືອກໍເປັນສອງສີ ຈະເປັນສີສົ້ມປົນສີດຳ. ຍັງຂີ້ອາຍໜ້ອຍໜຶ່ງ. ນີ້ເຮົາມາລ້ຽງກໍລ້ຽງໃສ່ຄອກທຳມະດາເນາະ ເພາະຍັງບໍ່ທັນໄດ້ຈັດສັນເລື່ອງຄອກ ເລື່ອງບ່ອນຢູ່ໃຫ້ເພິ່ນ ໄວ້ນີ້ຊົ່ວຄາວ.